ການສຳຫຼວດຄັ້ງນີ້ແມ່ນການສຳຫຼວດຄັ້ງທຳອິດ, ສະນັ້ນ ການຫາທາງຂຶ້ນທີ່ປອດໄພເປັນເລື່ອງທີ່ສຳຄັນ. ອັນນີ້ກຳລັງຈະເອົາໂດຣນຂຶ້ນໄປເບິ່ງທິດທາງວ່າຊິໄປທາງໃດ, ເນື່ອງຈາກວ່າພວກເຮົາລ້ວນແລ້ວແຕ່ຄັ້ງທຳອິດໝົດທຸກຄົນ. ເພື່ອບໍ່ເສຍເວລາ, ເອົາໂດຣນຂຶ້ນເບິ່ງກ່ອນ. ທາງຂຶ້ນຍັງຮົກຫຼາຍ, ສ່ວນຫຼາຍຍັງເປັນເຂດຫີນຜາທີ່ຊັນ, ເຊິ່ງພວກເຮົາຕ້ອງໄດ້ລະມັດລະວັງ. ມີຫີນຫຼາຍໆກ້ອນທີ່ເປັນລັກສະນະຢອງໄວ້, ເຊິ່ງແນ່ນອນມີຄວາມອັນຕະລາຍ, ໂດຍສະເພາະແມ່ນຕໍ່ຜູ້ທີ່ຢູ່ລຸ່ມ. ສະນັ້ນການເດີນທາງພວກເຮົາຕ້ອງໄດ້ລະມັດລະວັງເຕັມທີ່. ພວກເຮົາໃຊ້ເວລາປະມານ 2 ຊົ່ວໂມງກວ່າໆ ຈຶ່ງມາເຖິງເຂດຜາສອດ. ໃນທີ່ສຸດເນາະ ເຮົາກໍມາຮອດປ່ອງແລ້ວ. ສຸດຍອດ. ຕອນນີ້ເຮົາຢູ່ຖ້ຳສອດເນາະ, ຜາສອດ ບໍ່ແມ່ນຖ້ຳສອດ. ຜາໂຕນີ້ມັນຊິເປັນຮູບລັກສະນະວ່າເຮົາຫຼຽວມາແຕ່ໄກໆ ມັນຊິເປັນສອດ. ເຂົ້າມານີ້ເຄິ່ງກາງມີຮູຖ້ຳຢູ່ນີ້. ຈັກໜ້ອຍທີມງານຊິສຳຫຼວດເບິ່ງວ່າມັນເປັນຮູເລິກຂະໜາດໃດ. ມັນສອດມາຈາກນີ້ປຶບ ລອດມານີ້ ສອດອອກມາໃສ່ຟາກນ້ຳຫີນບູນ. ອັນນີ້ກຳລັງນັ່ງຢູ່ໃນບໍລິເວນຜາສອດ, ເຊິ່ງຄິດວ່າເສັ້ນຜ່າກາງໜ້າຈະປະມານຢູ່ 30 ຫາ 40 ແມັດເນາະ. ເຮົາຊິເຫັນວ່າ ໂອເຄ ອັນນີ້ແມ່ນຟາກນັ້ນ, ນີ້ເປັນອີກຟາກໜຶ່ງທີ່ວ່າປິ່ນໄປໃສ່ນ້ຳຫີນບູນ. ເປັນຮູບປາການີ້ ແລ້ວເຮົາເຫັນວ່າຢູ່ນີ້ມັນມີຮູຖ້ຳຢູ່ນີ້, ຈັ່ງໃດເຮົາຊິເລີ່ມສຳຫຼວດ. ຖ້າເປັນຮູລົງໄປແລ້ວ ແລ້ວມັນສອດອອກທາງຕີນຜານີ້ ແມ່ນສຸດຍອດເລີຍແຫຼະ ຕົວນີ້ນະ.